ສອງມື ສອງມືໄດ້ຢູ່ 10 ໂລ ກໍສະແດງໄດ້ 260,000 ໂດຍ. ພາໄປແວ່ຫຼິ້ນສາວລີແດ່ ຄັນຢາກເຫັນສາວລີນະ. ໄດ້ຍິນຂ່າວຢູ່ເນາະ ສາວລີນະເນາະ ສາວລີຄົນດັງເດ້. ກໍເພິ່ນບໍ່ເຄີຍຫຼິ້ນໂທລະສັບ ຢູ່ແຫຼະ ແຕ່ວ່າມັນມານຳເອົາລູກ. ບ່ອນອັນ ໄປ ລົງນີ້ໜຶ່ງ ໂດຍ ເຊຕົວນ້ອຍ ໄປຢູ່ເຮືອນ ບໍ່ ສະບາຍ ພໍ່ ເຮົາໄປໝົດເລີຍ ຄຳນ້ອຍ ບໍ່ ສາລີ ໄປເຂົ້າຕີ ເພາະມີໝູ ຢູ່ໃສ? ມີໝູ ໂອ້ ເຂົາໄປຢາມແຮວໝູ. ໂອ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ພວກເຮົາຢູ່ລໍຖ້າໃນການທີ່ວ່າຈະເຄື່ອນຍ້າຍ ກໍເປັນມື້ອື່ນພຸ້ນແຫຼະ. ຊົມ ຊົມເນາະ. ເບິ່ງ ຊິໄດ້ໄປເບິ່ງອັນນັ້ນພີ່ນ້ອງເອີຍເນາະ. ເບິ່ງລູກ ອີ່ພໍ່ຊິໄປອັນນັ້ນກ່ອນເດີ. ໂອ້ ຄຣີມ ນີ້ພໍ່ ເອົາພໍ່ ຄຣີມທີ່ພໍ່ບໍ່ນຳໃຊ້ ພໍ່ ໂດຍ ໂອເຄ. ຖືວ່າຕອນນີ້ຈອມໃຈກັບບຸນຍົງໄປຫາຢູ່ຫາກິນ ເບົາວາດໄປຢາມແຮວ ແລ້ວກໍຫຼາຍທີມງານເຮົາກໍຖືວ່າໄປຫາຢູ່ຫາກິນ. ເບົາບຸນນຳຈະໃຫ້ທຸກຄົນໄດ້ເຫັນການມາຊອກເອົາໝາກຄໍຂອງຊາວບ້ານເນາະ ກວ່າຊິໄດ້ໄປຂາຍພີ່ນ້ອງ. ໄປ ນີ້ ໄປເອົາເຂົ້າມາເຈົ້າເດີ ໃຫ້ອ້າຍມາໄວ້ຢູ່ຫັ້ນລະເດີ. ນີ້ເຮືອນເບົາວາດພີ່ນ້ອງເອີຍເນາະ. ນີ້ ໝາກຄໍກ່ອນຊິໄດ້ມາຂາຍ ກິໂລໜຶ່ງ 26,000 ກີບ. ໂອ້ຍ ເຢາະ ເຢາະ ປັດໂທ. ໂອ້ ຜູ້ຍິງຊ້ຳພີ່ນ້ອງເອີຍ. ຈະເອ ໂອ້ ກໍຊິໄດ້ມາກິນບໍ່ແມ່ນຂອງງ່າຍໆເນາະ. ພໍເລືອດເຕັມແຂ້ງເລີຍ ຕົວທາກນະ ທາກບັກຫຼາຍໆ. ໂທ້ ໄດ້ຈັກໂລລະມື້ນີ້ນະ? ໄດ້ໜ້ອຍດຽວ ຂຶ້ນແຕ່ສອງກົກບໍ່ມີໝາກ. ນີ້ພີ່ນ້ອງເອີຍ ມາແຕ່ມື້ໃດເດ? ມາມື້ວານນີ້. ນອນຢູ່ໃສຫວາ? ຢູ່ບ່ອນໃດ? ຢູ່ເທິງຫ້ວຍນີ້ນະ. ເຮີ້ຍ ກໍຊິໄດ້ເງິນເນາະ ຍາກຂະໜາດເນາະ. ຍາກວ່າໄດ້ເງິນ. ເຍົາະເດີ ມື້ກ່ອນ ສີ່ຫ້າຄົນ ສີ່ຫ້າຄົນ ມາເບິດປະມານນຳໂລລະ ພຸ້ນນະ ມາປະມານມື້ 10 ໂລ 10 ໂລ 10 ໂລກໍໄດ້ 260,000 ເນາະ. ໂລລະ 26,000 ເດ້ເນາະ. ພີ່ນ້ອງເອີຍ ຢ່າເປັນມືຮື ນຳໄປເບິ່ງ. ກໍມື້ໃດຊິໄດ້ກັບນີ້? ກັບແລ້ວນີ້ ກັບແລ້ວ ຊິກັບມື້ນີ້ແລ້ວ. ໂອ້ ອັນນີ້ຂອງອີ່ແມ່ນບໍ່? ໄດ້ສ່ຳນີ້ບໍ່? ໄດ້ປະມານຈັກໂລນີ້? ບໍ່ຮອດ ບໍ່ຮອດ 10 ປະມານ 8-9 ໂລນີ້ ປະມານ 10 ໂລ. ຜູ້ລະ 10 ໂລເນາະ 10 ໂລກໍຜູ້ລະ 200,000 ປາຍເນາະ. ຫາເງິນພີ່ນ້ອງເອີຍ ກວ່າຊິໄດ້. ນີ້ ໂຕນັ້ນກໍຍັງມີກໍ ບໍ່ແມ່ນເອົານີ້ ຢາກກິນບໍ່ຊ່າງຊິແມ່ນເອົາ. ນີ້ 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 ກໍຕຳໄດ້ກໍ ເຈົ້າຢູ່ບ້ານນະ ບ້ານໂພນທອງ ໄປ ຊຸມື້ ໂອ້ ໄປເອົາໝາກໂຂ ເຄີຍ ບໍ່ໄດ້ຫຼິ້ນໂທລະສັບຕິ ຄັນຫຼິ້ນໂທລະສັບນີ້ຮູ້ເນາະ ເຈົ້າບໍ່ໄດ້ຈັບໂທລະສັບຈັກເທື່ອເນາະ ບໍ່ ຈັບແຕ່ເອົາແຕ່ຕຳໂຕະນີ້ ໂອ້ ທີມງານສາວລີ ເຄີຍໄດ້ຍິນບໍ່ ສາວລີ ຍິນ ຍິນນະ ບໍ່ເຫັນຈັກເທື່ອຕິ ສາວລີນະ ບໍ່ເຫັນ ແຕ່ເຫັນຜົວຂ້ອຍ ບໍ່ຄ່ອຍເຫັນຜົວລາວ ຄຳນ້ອຍນະ ເອີ ຄຳນ້ອຍ ອັນພະດາ ແນ່ ສາວລີຢູ່ໃນທີ່ລຸ່ມນີ້ ໄປເບິ່ງແມ້ ຢາກເຫັນ ເມືອກໍເມືອທາງນີ້ເລີຍ ຂຶ້ນທາງນີ້ເລີຍ ນີ້ແຫຼະພີ່ນ້ອງ ການທີ່ວ່າຫາຢູ່ຫາກິນ ການເອົາມາຂໍມາຂາຍເນາະ ໂດຍລູກ ມານຳເອົາເດັກນ້ອຍ ເດັກນ້ອຍເຂົ້າປ່າແລ້ວມັນບໍ່ຮູ້ທາງກັບ ເຈົ້າມາແລ້ວ ພາກັນເອົາເຂົ້າມາຈາວໄວ້ ມານຳກັນສອງຄົນນີ້ ໄປຫຼາຍຄົນ ເຂົາໄປຢູ່ສອງຄົນ ຈັກສະນະໂມກັນໝົດ ຊອກແຕ່ລະບ່ອນແຕ່ລະທີ່ເນາະ ເອີ ໄປທາງໃຜທາງມັນນີ້ ນີ້ແຫຼະພີ່ນ້ອງ ມາຂໍເນາະ ໄປນຳກັນບໍ່ໄດ້ ແລ້ວຂຶ້ນເອົາຢ່າງດຽວເດນີ້ ເອີ ຂຶ້ນເອົາ ໂອ້ ຜູ້ຍິງກໍຂຶ້ນໄດ້ ໄດ້ ປ້າ ເອີ ແນ່ ຕົ້ນນັ້ນບໍ່ພາກັນເອົາເດ້ ຂຶ້ນມັນໜ້ອຍ ຂຶ້ນມັນໜ້ອຍ ຫຼາຍຈຶ່ງຂຶ້ນແມ່ນບໍ່? ໂອ້ ພີ່ນ້ອງເອີຍ ນີ້ ນີ້ແຫຼະ ເປມາຂໍໄປຂາຍ ສອງມື້ໄດ້ສ່ຳນີ້ເນາະ ສອງມື້ ສອງມື້ໄດ້ຢູ່ 10 ໂລ ກໍສະແດງໄດ້ 260,000 ໂດຍ ພາໄປແວ່ຫຼິ້ນສາວລີແດ່ ຄັນຢາກເຫັນສາວລີນະ ໄດ້ຍິນຂ່າວຢູ່ເນາະ ສາວລີນະເນາະ ສາວລີຄົນດັງເດ້ ກໍເພິ່ນບໍ່ເຄີຍຫຼິ້ນໂທລະສັບ ຢູ່ແຫຼະ ແຕ່ວ່າມັນມານຳເອົາລູກ ອັນມື້ນັ້ນກໍພາກັນຈວບສາມຄົນເນາະ ເດັກນ້ອຍນັ້ນນະ ເອີ ເດັກນ້ອຍນີ້ ເອີ ນີ້ແຫຼະ ຢູ່ລຸ່ມນີ້ແຫຼະ ພາກັນຖອນໂຮມ ມື້ອື່ນຈຶ່ງຊິກັບ ທີມງານກໍພາກັນໄປເອົາມາຂໍຫັ້ນແຫຼະ ເອີ ແນວນີ້ພີ່ນ້ອງເອີຍ ການເອົາມາຂໍເນາະ ເອົາມາຂໍເມືອບ້ານ ຖືວ່າຕົ້ນໃດອັນຕ່ຳແດ່ກໍແມ່ນເອົາເນາະ ຕົ້ນໃດສູງແດ່ ຄັນວ່າ ຄັນເຫັນຫຼາຍສູງສ່ຳໃດກໍຂຶ້ນເອົາໝົດແມ່ນບໍ່? ໂອ້ ຜູ້ຍິງກໍຂຶ້ນໄດ້ເນາະ ໄດ້ ນ້ອງເອີຍ ນີ້ນະລູກ ເອົ້າ ສາວລີໄປໃສລະ? ອໍ ຄືນີ້ລູກ ອັນລູກ ອັນສາວລີໄປໃສ? ໂອ້ ໄປເອົາເຂົ້າ ເອົາເຂົ້າຢູ່ໃຕ້ຫັ້ນ ລົງທາງນີ້ເດີ ຢ່າ ລົງທາງນີ້ ຢ່າ ງ່າຍນະ ແມ່ ແມ່ ມາໄວ້ ຢ່າ ທາງນີ້ງ່າຍດີກວ່າ ໄປຮອດມັນທອດນ້ຳເລີຍ ກິນເຂົ້າກິນນ້ຳກັນແລ້ວເນີ ເອີ ກິນແລ້ວ ໂດຍ ເຂົ້າຢູ່ເທິງ ເອີ ຢູ່ບ່ອນ ຢູ່ບ່ອນອັນ ເອົາລົງມາ ບ່ອນອັນ ລົງມາແລ້ວຖືກນ້ຳຫັ້ນນະ ອັນບ່ອນອັນ ເອີ ໄປລົງນີ້ໜຶ່ງ ໂດຍ ເຊຕົວນ້ອຍ ໄປຢູ່ເຮືອນ ບໍ່ ສະບາຍ ຢູ່ປ່າສະບາຍເນາະ ເຢັນເນາະ ມັກໄຂ່ມັກມັນ ຢູ່ອັນບ້ານ ໂອ້ ຮ້ອນແທ້ຮ້ອນວາກບໍ່ ເນາະ ຢູ່ປ່ານີ້ຍອມຮັບວ່າເຢັນເດີ ມີສອງສາມຄົນໄປອັນຢູ່ບ້ານ ອັນມື້ໃດ ອັນສົ່ງແດ່ ເອີ ສົ່ງນະ ເປັນນ້ອງ ເປັນນ້ອງຄຳນ້ອຍນີ້ ເອີ ສົ່ງ ສົ່ງຫັ້ນ ສົ່ງໄປປ່າຕະຫຼອດນະ ເອີ ກັບຜູ້ໃດແດ່ ເອີ ອັນ ແມ່ນເອື້ອຍເດ້ ຜູ້ຍິງເອື້ອຍ ເອື້ອຍເອົາຜົວແລ້ວ ເອົາແລ້ວ ມີລົດຊິງ ມີເຮືອນໃຫຍ່ເລີຍ ຢູ່ບ້ານໃດ? ຢູ່ນ້ຳປຸຍ ໂອ້ ຢູ່ນ້ຳປຸຍ ແຕ່ມີແຕ່ ເອົາລາວສົ່ງເດ້ ເອີ ຢູ່ນາສຳພັນເຮົານີ້ມີແຕ່ສົ່ງກັນຜູ້ດຽວເນາະ ເອີ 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 ເອົາລາວສົ່ງເດ້ ເອີ ເອີ ເພິ່ນອັນບັກສົ່ງລະວ່າບໍ່ເຄີຍແລ້ວ. ໂຊກດີເດີແມ່ເດີ ເດີນທາງປອດໄພເດີ. ໂອ້ ພີ່ນ້ອງເອີຍ ແໝ ອ້າຍສົ່ງແທ້ ແນວໃດກໍຊິໄດ້ເອົາກັບຄືນລະພີ່ນ້ອງເອີຍ. ເປັນນ້ອງຄຳນ້ອຍຊ້ຳເຂົາວ່ານະ. ເປັນນ້ອງຄຳນ້ອຍ ຂ້າມທາງນີ້. ໃຫ້ພີ່ນ້ອງເອີຍ ໂອ້ ເນາະ ກວ່າຊິໄດ້ໝາກໄມ້ມາຂາຍ ກວ່າຊິໄດ້ເງິນໄດ້ຄຳ. ອັນນີ້ແຫຼະພີ່ນ້ອງເອີຍ. ມັນກະ ໂອ້ ສຸດຍອດເນາະພີ່ນ້ອງເນາະ ບ່ອນທີ່ເຂົາເຈົ້າອາໄສຢູ່. ໄປເບິ່ງ ສາວລີເອົາເຂົ້າມາແລ້ວບໍ່? ແນວໃດກໍຊິໄດ້ໃສ່ຊື່ທ້າວບຸນສົ່ງ ທ້າວບຸນສົ່ງ ພໍ່ຊື່ສົ່ງ. ຜູ້ໃດທີ່ບ່າວບຸນນຳໄດ້ຕັ້ງໄດ້ກໍຊິໃສ່ບຸນໝົດພີ່ນ້ອງເອີຍເນາະ. ບຸນຍົງ ບຸນສົ່ງ ບຸນມີ ບຸນຫຼອດ ຍັງບຸນຫຼາຍ. ບັດນີ້ຜູ້ໃດຊິຊື່ບຸນຫຼາຍ? ເດີລູກ ສາວລີບໍ່ເຫັນປານນີ້. ສາວລີໄປເອົາເຂົ້າເດ້. ນີ້ພໍ່ກິນນຳເດ້. ເຮີ້ຍ ລູກບໍ່ລວກ ລູກໄປເຮັດຊະນີ້ມັນກໍບໍ່ອີ່ມ ລວກເອົາ. ຊອບເນາະ. ພໍ່ ເຮົາໄປໝົດເລີຍ. ຄຳນ້ອຍ ບໍ່ ສາວລີ ໄປເອົາເຂົ້າຕິ. ເຮົາໄປເອົາເຂົ້າ. ຈ້າ ໃບປະກາດອັນອະນຸບານລູກກໍເລີຍອອກແລ້ວເດ້. ລູກຮູ້ບໍ່ ໃບປະກາດ? ພໍ່ລູກຮູ້ລະ. ຮູ້ແລ້ວ. ວັນເຮົາໄປຮັບນຳຍ່າເນາະ ຍ່າກໍຊິມາຫຼິ້ນນຳເຮົາກໍ ໄປຮັບເອົາມາໄວ້ເນາະລູກເນາະ ເປັນທີ່ລະລຶກ. ເຕົ້ານ້ອຍໄດ້ໃບປະກາດແລ້ວ. ໝາກເຜັດ. ຄັບເນາະ. ເບິ່ງກິນນ້ຳຕື່ມໄດ໋. ແຊບພີ່ນ້ອງເອີຍ. ອົດທົນເດີລູກເດີ ເຈົ້າໜ້ອຍໄປກິນເຂົ້າຢູ່ບ້ານຢູ່ເຮືອນເຮົາເນາະ. ອັນລະຄືເຂົ້າກັບນ້ຳຫວານ. ພໍ່ ໝູ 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 ໝູກະຕຸນ ໝູກະຕຸນນະໃສ ນີ້. ເດີ ອີ່ພໍ່ຊິຊົມພະຍັນຊະນະເດີ. ປ ສະຫຼະອາ ເປັນ ປ ອາ ປ ອາຫຍັງ? ເອົາ ຄັນໄດ້ລະເກັ່ງ. ປ ອາຫຍັງ? ປ ອາ ປາ. ໂອ້ ກ ສະຫຼະອາ ເປັນ ກ ອາ ກ ອາ ກາ. ເອີ ເກັ່ງ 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 ເກັ່ງ. ໂອ້ ພີ່ນ້ອງເອີຍ ຍັງໂອເຄຢູ່ເນາະ. ຂອບໃຈເດີລູກເດີ ທີ່ ບັດນີ້ອັນ ແທ້ຈິງແລ້ວລູກມານີ້ ເອື້ອຍຈອມພາມານີ້ ແລ້ວຄັນລູກບໍ່ຮູ້ທາງກັບນີ້ ຄັນລູກຮູ້ທາງກັບແລ້ວ ລູກກໍຊິກັບໄປຫາພໍ່ຢູ່ນີ້. ໂອ້ ສະແດງວ່າບໍ່ຮູ້ເນາະ. ເທື່ອໜ້າບໍ່ຖາມມາຕື່ມເດີລູກເດີ. ຢາກໄປລະບອກພໍ່ນຳວ່າ ພໍ່ ລູກຢາກໄປທ່ຽວປ່າຊິ ແມ່ລີ ລູກຢາກໄປທ່ຽວປ່າຊິເດີ ພໍ່ພາໄປ. ຢ້ານໂຈນຈັບ ດີລະ ໂຈນບໍ່ຈັບເນາະ. ອາຍົງກໍບໍ່ຮູ້. ອາຍົງນະຮູ້ທາງກັບບໍ່ຮູ້ຕິ? ບັກຍົງຮູ້. ນະ ຍັງບໍ່ພາກັບຊັ້ນນະ. ລູກແທ້ບໍ່ຮູ້. ຫຼ້າເອີຍ. ພໍ່ລູກປ້ຳໄມ້ໄວ້. ລູກປ້ຳໄມ້ໄວ້. ປ້ຳໃຫ້ສາວລີ. ອີພໍ່ລາວບໍ່ໄດ້ຍິນລູກເອີ້ນວ່າພໍ່ ພໍ່ດົນແລ້ວເດ້ ຄິດຮອດ ຄິດຮອດ. ລູກຢູ່ປ່າຄືຊິບໍ່ຄິດຮອດອີພໍ່ດອກເນາະ. ບໍ່ຄິດຮອດເລີຍ. ໂອ້ຍ ນ້ອຍໃຈຈັງເລີຍ. ບ່າວວາດໄປໃສວະ? ບ່າວວາດໄປໃສແຕ່ເຊົ້າ? ບ່າວວາດໄປຊື້ ໄປຢາມແຮ້ວ. ເພາະມີໝູ. ຢູ່ໃສ? ມີໝູ. ໂອ້ ເຂົາໄປຢາມແຮ້ວໝູ. ໂອ້. ບໍ່ໄດ້ແທ້ກໍໄດ້ຜູ້ດຽວພີ່ນ້ອງເອີຍ. ກໍຖືວ່າເປັນການທີ່ດີລະ ເປັນການທີ່ເຮົາຕ້ອງຮູ້ວ່າຄວນຈະຈັດການແນວໃດໃນອະນາຄົດໃຫ້ມັນຖືກ. ຄືເຫັນຕອນນັ້ນເພິ່ນໃສ່ຊຸດຟ້ອນ ຟ້ອນບັກງາມ ຄິດວ່າຊິບໍ່ໄດ້ມາຢູ່ປ່າແນວນີ້. ໂອ້ຍ ຫຼ້າເອີຍເນາະ. ຮະ ອີພໍ່ໄປຫຼິ້ນນຳພໍ່ຄິງກ່ອນເດີ. ໂດຍ. ໂອ້ ແນວໃດ ເຊົາເຮີຍລາວແລ້ວຫວາ? ເຮີຍລາວແລ້ວ. ຊິໄປໃສຕໍ່ບັດຍາມມື້ນີ້? ໂດຍ. ອີຈອມຈັກໄປໃສຫັ້ນແຫຼະ. ອັນຕະກີ້ອີພໍ່ອີແມ່ນ ອີພໍ່ເກີດຢູ່ໃສ? ບໍ່ຮູ້. ບໍ່ຮູ້. ແລ້ວເຫັນພໍ່ແມ່ຢູ່ໃສ? ໂດຍ. ບໍ່ນີ້ຕິ. ໄປບ້ານ. ບໍ່ວ່າ. ແຕ່ກີ້ອີພໍ່ມື່ນຕາຂຶ້ນມາລະຈື່ຢູ່ໃສເດ? ຈື່ຢູ່ໃສ? ພໍ່ຮີດຄອງລາວບໍ່ຄືໃຜ ຜູ້ອື່ນລາວຕັດຜົມໃສ່ໄຟ ລາວບໍ່ຍອມຕັດເດ້ນ້ອຍ. ຍັງແຫຼະ ເນາະ. ອັນຮູ້ຢູ່ກໍແມ່ນ ອັນບໍ່ຮູ້. ແລ້ວອີພໍ່ໄປເຫັນອັນແມ່ເຖົ້າມິດຢູ່ໃສ? ແມ່ເມຍຢູ່ໃສຕອນນັ້ນນະ ຕອນທຳອິດນະ? ຢູ່ຫ້ວຍນີ້ແຫຼະ ຫ້ວຍນ້ຳພື້ນນີ້. ມາເຫັນຢູ່ນີ້. ຫ້ວຍນ້ຳພື້ນກັບຫ້ວຍຊົມ. ແຕ່ອີມິດກັບອີມີກັບອີວາດ ເຂົາມາບົນເງືອກພຸ້ນ. ໂອ້ ເຂົາລຸກມາບົນເງືອກພຸ້ນ ເຂົາລອງມາ. ເຈີກັນນີ້ເນາະ. ເຂົາເຈີກັນທີ່ຫ້ວຍຊົມນີ້. ແລ້ວເຈີກັນ ເຈີກັນມິດເວົ້າກໍເວົ້າອູ້ຄວາມດຽວກັນ. ກໍຮູ້ພາສາອັນດຽວກັນ. ເຈີຫັ້ນອູ້ຄວາມກໍເຈີອີຫຸມກັບແສນທອງຫັ້ນ ເຂົາຟັນໃຫ້ຢູ່ພຸ້ນ ບ້ານນັກ ບ້ານສອງທອງພຸ້ນ. ແສນທອງນະ. ເຂົາເຈີຫັ້ນຢູ່ ເຈັນເຕງເຫັນຜູ້ສາວ ອີມີ ອີມິດຫັ້ນແຫຼະ. ເຂົາຢູ່ລົດ ເຂົາເອົາ ເຂົາຢູ່ລົດ ເຂົານອນເລີຍ ເຂົາແຈະເລີຍ ເຮົາຢູ່ພຸ້ນ ຫ້ວຍນ້ຳຫ້າງ. ຫ້ວຍນ້ຳຫ້າງກັບແປະຫ້ວຍຊະນານີ້ ພໍ່ແມ່ເຮົາຢູ່ພຸ້ນ. ເບິ່ງແລ້ວ ອີຫຸມເຂົາມາ ເຂົາບອກວ່າສາມຄົນຢູ່ເຮືອນເຮົາຫັ້ນ ຂຶ້ນມາຊອດລົງເອົາ ເບິ່ງແມ່ນແຫຼະ ເຂົາຢູ່ຫັ້ນ ຢູ່ ຜົວເຈັນເຕັງ ເຈັນເຕັງຕາຍ ຟັນໃຫ້ຕາຍຢູ່. ພໍ່ແສນທອງນີ້ ໂດຍ ໂອ້ ໄດ້ແລ້ວບໍ່ນ້ອງ? ເຈົ້າເລີຍບັດນີ້ ເຈົ້າໄຊມອນ. ຄຳນ້ອຍເຂົ້າມາແລ້ວ ຍັງນອນຢູ່ຫັ້ນ. ເຂົາເຫັນສອງຄົນ ເຂົາເປມາເຂົາບັກລີເລີຍ. ໂອ້ ເວົ້າເລື່ອງອັນແສນທອງນີ້ ອີພໍ່ກະທັນເຫັນເນາະ. ແລ້ວເປັນຜູ້ແບບໃດວະ? ເຂົາຟັນຢູ່ໄຮ່ຫັ້ນ. ແລ້ວຕາຍຍ້ອນຫຍັງວະ ແສນທອງນີ້? ຕາຍມັນເຈັບໂຊ ມັນເຖົ້າແດ່. ໂອ້ ອີຫຸມກໍຕາຍ ເມຍອີຫຸມກັບແສນທອງຕາຍ. ແລ້ວອີແພດນີ້ແມ່ນລູກອີຫຸມແມ່ນບໍ່? ລູກຜູ້ຫຼານນະ. ກັບຈັນແດ່ ຈັນ ລູກນຳກັນ ອີຫຸມແຫຼະ. ອີຈັນກໍແມ່ນ. ແມ່ນລະ ອີມີ ອີມິດ ອີສຸກສະຫວາດ ເຂົາມາບົນງຽບພຸ້ນ ເຂົາມາຍ້າຍມາຊັ້ນຊີ້ ເຂົານ້ອງມາຊັ້ນຊີ້. ເຈີກັນຢູ່ບ້ານສົງທອງຫັ້ນ ຟັນໄຮ່ນັ້ນແຫຼະ ອີຫຸມນະ ຟັນໄຮ່ນະ. ອີຫຸມເປັນແມ່? ບໍ່ ບໍ່ແມ່ນ ບໍ່ຮູ້ເລີຍເນາະ. ບໍ່ຮູ້ຫຍັງ. ແມ່ອີພໍ່ຊື່ຫຍັງເກາະ? ບໍ່ຮູ້ ບໍ່ຮູ້ເລີຍ ນ້ອຍບໍ່ຮູ້ຫຍັງ. ແຕ່ແມ່ນຕາຍກ່ອນເນາະ ພໍ່ກໍບໍ່ຮູ້. ພໍ່ກໍບໍ່ຮູ້. ບ່າວຍອດເປັນຜູ້ໃດ ບ່າວຍອດ? ຍັງ. ກໍຖືວ່າເລື່ອງລາວພີ່ນ້ອງເອີຍ. ໂອ້ ແຕ່ກີ້ນີ້ມຸງກໍມຸງແບບນີ້ເນາະ ເຮືອນນະເນາະ ແບບນີ້ເລີຍບໍ່ພໍ່? ກີ້ກໍເຮັດໄປຊີ້ແຫຼະ ນີ້ໄປມຸງໄປ. ຍ້າຍໄປມຸງມາເນາະ. ແມງນີ້ເຫັນບໍ່? ແມງຫຍັງກໍຄືນະ ແມງປີກແດນນະ ກັດເຈັບກ່ອນເນາະ. ພີ່ນ້ອງເອີຍ ເລື່ອງລາວຕ່າງໆເນາະ ມື້ນີ້ກໍມາຢູ່ນີ້ກໍໄດ້ເຫັນການຫາຢູ່ຫາກິນຂອງພໍ່ຕົງເຫຼືອງ ແລ້ວກໍເຫັນການ ເຈົ້າໝໍມີ ເຈົ້າລະ ເພິ່ນເອົາບັງ ເພິ່ນເອົາບັງນະ. ຄັນເອົາບັງກໍເອົາຕອງຫັ້ນ. ເອີ ຫັ້ນ. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ພີ່ນ້ອງເນາະ. ເຂົ້າໄປຊອກເອົາໝາກຄໍຈະໄດ້ຕິ ນອນຫັ້ນຕິ. ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.